ນັ່ງເຮັດວຽກຢູ່ດີໆ ມືກໍສັ່ນຄຸມບໍ່ໄດ້ ຫຼືບາງເທື່ອຢູ່ຊື່ໆກໍຮູ້ສຶກໃຈຫວິວ ຄືໃຈສັ່ນຜິດປົກກະຕິ. ສັນຍານນີ້ບໍ່ໄດ້ບອກວ່າເຈົ້າພຽງແຕ່ຕື່ນເຕັ້ນເດີ້, ແຕ່ມັນຄືສັນຍານປະທ້ວງວ່າລະບົບສົ່ງກະແສປະສາດຂອງເຈົ້າກຳລັງຊອດ ເພາະວ່າຂາດວິຕາມິນ B. ເສັ້ນປະສາດຂອງເຮົາມີປອກຫຸ້ມຄອຍກັ້ນບໍ່ໃຫ້ກະແສໄຟຟ້າໃນຮ່າງກາຍຮົ່ວໄຫຼ. ເຊິ່ງວິຕາມິນ B1 B6 ແລະ B12 ຄືວັດຖຸດິບຫຼັກໃນການສ້າງປອກຫຸ້ມນີ້. ຖ້າວິຕາມິນ B ຕ່ຳ, ປອກຫຸ້ມຈະບາງລົງ, ເຮັດໃຫ້ກະແສປະສາດຮົ່ວ, ຈົນເກີດອາການມືສັ່ນ, ກະຕຸກ ຫຼື ໃຈສັ່ນໄດ້ງ່າຍໆເລີຍ. ຄວາມໜ້າຢ້ານຄືອາການເຫຼົ່ານີ້ມັກມາຄູ່ກັບຄວາມຄຽດສະສົມເດີ້. ຍິ່ງເຈົ້າຄຽດ, ຮ່າງກາຍຍິ່ງເຜົາຜານວິຕາມິນ B ຖິ້ມໄວຂຶ້ນຫຼາຍເທົ່າ. ການເຕີມ B ລວມຈຶ່ງເຂົ້າໄປຊ່ວຍສ້ອມສະໜວນເສັ້ນປະສາດທີ່ສຶກຫຼໍ ແລະ ປັບສົມດຸນການສົ່ງສັນຍານໄຟຟ້າໃນຮ່າງກາຍໃຫ້ກັບມານິ່ງ ແລະ ສະຖຽນອີກຄັ້ງ. ເມື່ອລະບົບປະສາດໄດ້ຮັບການຟື້ນຟູ, ເຈົ້າຈະຮູ້ສຶກໄດ້ເລີຍວ່າອາການໃຈຫວິວໆເລີ່ມຫາຍໄປ, ມືນິ່ງຂຶ້ນ ແລະ ທີ່ສຳຄັນຄືຄວາມຮູ້ສຶກກະວົນກະວາຍຫຼຸດລົງ, ເພາະສະໝອງ ແລະ ຮ່າງກາຍເຮັດວຽກສອດປະສານກັນໄດ້ຢ່າງສົມບູນແບບ. ການເບິ່ງແຍງຕົວເອງບໍ່ແມ່ນແຕ່ການພັກຜ່ອນ, ແຕ່ຄືການຢຸດຕົ້ນເຫດທີ່ເຮັດໃຫ້ລະບົບປະສາດລວນເດີ້. ພໍສານອາຫານ B ລວມຮອດລະດັບທີ່ພໍເໝາະ, ຊີວິດເຈົ້າຈະກັບມານິ່ງ ແລະ ມີສະມາທິພ້ອມລຸຍວຽກໄດ້ຢ່າງໝັ້ນໃຈ.